ຮອບນີ້ກໍບ່າວຈັນກໍໃສ່ເປັນທີ່ຮຽບຮ້ອຍແລ້ວເດີ ນີ້ ໝາຍຖົງຢາງສີຟ້ານີ້ແຫຼະພີ່ນ້ອງ ໃສ່ເປັນທີ່ຮຽບຮ້ອຍແລ້ວ 11 ຫຼັງພີ່ນ້ອງ ໃສ່ກະແຈກກະຈາຍ ບ່ອນລະຫຼັງສອງຫຼັງ ຫຼັງໜຶ່ງສອງຫຼັງ ແຕ່ເປົ່າແປນໝົດພີ່ນ້ອງ. ໂອ້ ໜູກໍບໍ່ຄ່ອຍມີ ບາງບ່ອນກໍເຂົາຍິງຖືກ ຫຼືວ່າຖືກກັບ ໝິ່ນເນົ່າກໍມີ ຈັກຈະເຂົ້າບໍ່ເຂົ້າ ກໍມື້ອື່ນຕອນເຊົ້າຈຶ່ງມາຢາມນຳກັນເດີພີ່ນ້ອງເນາະ. ກໍປະຢູ່ນີ້ແຫຼະພີ່ນ້ອງ ຖ້າເບິ່ງຕົວຈິງມື້ອື່ນ ຄັນມາຢາມແລ້ວ ບ່າວຈັນບາງເທື່ອກໍປະອີກໜຶ່ງຄືນ ຄັນບໍ່ຖືກຫັ້ນນະ ແລ້ວກໍວັນອາທິດຄ່ອຍມາຢາມເອົາເກັບເລີຍເນາະພີ່ນ້ອງເນາະ. ເອົາ ກໍຈະໄວ້ຢູ່ນີ້ກ່ອນພີ່ນ້ອງເອີຍ ພໍ້ກັນມື້ຕອນເຊົ້າ. ສຳລັບຕອນແລງນີ້ກໍໃຫ້ໂຊກໃຫ້ໝານເດີທຸກຄົນ ບາຍບາຍ ສາຍລ່າຫາກິນ. ຄັບ ສະບາຍດີພີ່ນ້ອງ ມື້ນີ້ມາເຂົ້າປ່າອ້ອຍພີ່ນ້ອງເອີຍ ມາຕອນແລງມື້ນີ້ນະ ມາເຂົ້າປ່າອ້ອຍ ຈະມາໃສ່ເຮ້ວໜູພີ່ນ້ອງ ມາໃສ່ເຮ້ວໜູນີ້ແຫຼະ ກັບໜູນີ້ແຫຼະພີ່ນ້ອງ. ມາ ເປັນຈັ່ງໃດກໍເບິ່ງນຳກັນພີ່ນ້ອງເອີຍ. ນີ້ ເອົາກັບມາ ກັບກໍກັບເກົ່າໆນີ້ແຫຼະນີ້ ກັບເກົ່າ ບໍ່ເອົາມາຫຼາຍ 11 ຫຼັງ ຫຼັງຈາກນັ້ນບ່າວຈັນບໍ່ໄດ້ມາປະມານຈະຮອດເດືອນແລ້ວໄດ໋ ບໍ່ໄດ້ມານີ້ນະ. ອັນນີ້ກໍມາລອງອີກບາດໜຶ່ງເນາະພີ່ນ້ອງເນາະ ກໍຈະໃສ່ຢູ່ແຖວນີ້ຫັ້ນແຫຼະພີ່ນ້ອງ. ເອົາ ຂໍອະນຸຍາດໃສ່ກ່ອນ ຫຼັງແລກເດ້ ນີ້ຫຼັງແລກແຮງມັນ. ມື້ນີ້ຈະເອົາເປັນເຫຍື່ອ ເຫຍື່ອແມ່ນຫຍັງເກາະ ເຂົ້າໂພດພີ່ນ້ອງ ເຂົ້າໂພດເດີ. ເຫຍື່ອເຂົ້າໂພດເຮົາ ນີ້ ກັບກໍບໍ່ເອົາມາຫຼາຍເດີ ກັບ 11 ຫຼັງພີ່ນ້ອງ ນີ້ 11 ຫຼັງຊື່ ເຫຍື່ອເຂົ້າໂພດປະມານນີ້ແຫຼະພີ່ນ້ອງນີ້ເນາະ. ສຽບເຂົ້າໄປ ປຶບ ແບບນີ້ ແລ້ວກໍເອົາ ຈະໄດ້ໃສ່ຫົວເຊື້ອໜ້ອຍໜຶ່ງພີ່ນ້ອງເນາະ ຄັນຫົວເຊື້ອບໍ່ມີນີ້ບໍ່ໄດ້ລະ. ເອົາໄປຊອກຫົວເຊື້ອກ່ອນ ນະ ນີ້ນະ ຟຶດເຂົ້າໄປ ແລກກໍໃສ່ຢູ່ນີ້ ໃສ່ຫຼັງແລກກ່ອນ. ມື້ຕໍ່ສາລະພາບພີ່ນ້ອງມາຢາມນຳກັນເບິ່ງເນາະ. ເອົາຖົງຢາງນີ້ແຫຼະ ເອົາຖົງຢາງນີ້ໝາຍໄວ້ໜ້ອຍໜຶ່ງພີ່ນ້ອງ. ອັນນີ້ ກັບພີ່ນ້ອງ ບ່າວຈັນໄປຊອກບ່ອນລ່ອງລອຍກັນເດີ ຊອກບ່ອນລ່ອງລອຍບ່ອນໃສ່ກ່ອນພີ່ນ້ອງ. ໂອ້ ມີຄົນມາຫຼາຍ ແປນໝົດພີ່ນ້ອງເອີຍ ສະໝົດເດ້ເຮີ້ຍ. ບໍ່ວ່າຈະໃສ່ໃສ ເບິ່ງໄປເບິ່ງມາແລ້ວເປັນແຕ່ອັນຄົນມາຢຽບມາຢຳໝົດ. ຈະມີໜູຖືກຫ້ຽວເຂົາ ເຄືມິນກິນຕວດໆໆຢູ່ພີ່ນ້ອງ ປະມານນີ້ລະ. ຊອກບ່ອນໃສ່ກ່ອນພີ່ນ້ອງ. ຮອບນີ້ກໍບ່າວຈັນກໍໃສ່ເປັນທີ່ຮຽບຮ້ອຍແລ້ວເດີ ນີ້ ໝາຍຖົງຢາງສີຟ້ານີ້ແຫຼະພີ່ນ້ອງ ໃສ່ເປັນທີ່ຮຽບຮ້ອຍແລ້ວ 11 ຫຼັງພີ່ນ້ອງ ໃສ່ກະແຈກກະຈາຍບ່ອນລະຫຼັງສອງຫຼັງ ຫຼັງໜຶ່ງສອງຫຼັງ ແຕ່ເປົ່າແປນໝົດພີ່ນ້ອງ. ໂອ້ ໜູກໍບໍ່ຄ່ອຍມີ ບາງບ່ອນກໍເຂົາຍິງຖືກ ຫຼືວ່າຖືກກັບມິນເນົ່າກໍມີ ຈັກຈະເຂົ້າບໍ່ເຂົ້າ ກໍມື້ອື່ນຕອນເຊົ້າຈຶ່ງມາຢາມນຳກັນເດີພີ່ນ້ອງເນາະ. ກໍປະຢູ່ນີ້ແຫຼະພີ່ນ້ອງ ຖ້າເບິ່ງຕົວຈິງມື້ອື່ນ ຄັນມາຢາມແລ້ວ ບ່າວຈັນບາງເທື່ອກໍປະອີກໜຶ່ງຄືນ ຄັນບໍ່ຖືກຫັ້ນນະ ແລ້ວກໍວັນທິດຄ່ອຍມາຢາມເອົາເກັບເລີຍເນາະພີ່ນ້ອງເນາະ. ເອົາ ກໍຈະໄວ້ຢູ່ນີ້ກ່ອນພີ່ນ້ອງເອີຍ ພໍ້ກັນມື້ຕອນເຊົ້າ. ສຳລັບຕອນແລງນີ້ກໍໃຫ້ໂຊກໃຫ້ໝານເດີທຸກຄົນ ບາຍບາຍ ສາຍລ່າຫາກິນ. ເອົາ ທັກທາຍສະບາຍດີຕອນເຊົ້າ ບ່າວຈັນຈະພາພີ່ນ້ອງມາຢາມໜູປ່າອ້ອຍເດີບາດນີ້ນະ. ຢາມກັບຫັ້ນແຫຼະພີ່ນ້ອງເອີຍ ໃສ່ໄວ້ປະມານ 11 ຫຼັງ ກໍຈະເຫຼືອຕົວ ຈະມີຕົວຈາກນາຍພານເຂົາມາຫາກິນ ກໍຍັງຈະມີຢູ່ບໍ່ຫັ້ນບໍ່. ບ່າວຈັນກໍມາໃສ່ປະມານ 11 ຫຼັງນີ້ແຫຼະ ໃສ່ເຫຍື່ອເຂົ້າໂພດນະພີ່ນ້ອງເອີຍເນາະ. ກໍບ່າວຈັນກໍມາໃສ່ ກໍເປັນແຕ່ຮອຍນາຍພານເຂົາຍິງໜູສະຊູ້ສະຊາຍພີ່ນ້ອງ ໂຕຖືກຕາຍກໍບໍ່ໄດ້ກໍມີ ແນວຖືກກັບເນົ່າກໍມີ ແນວໃດກໍມີນັ້ນນະ ຄືວ່າມິນຕວດໆຢູ່ ກໍບໍ່ຮູ້ວ່າມັນຈະຖືກບໍ່. ໄປ ພາພີ່ນ້ອງໄປຢາມກ່ອນ ດຽວນີ້ກໍສວາຍແລ້ວພີ່ນ້ອງເອີຍ ໄປຢາມທາງເທິງຫັ້ນລົງມາເດີ ກໍຈະໄດ້ບໍ່ເນາະ. ຄັນວ່າບໍ່ຖືກກໍບ່າວຈັນກໍທີ່ວ່າຈະໄວ້ອີກເດີ ປະອີກໜຶ່ງມື້ນະພີ່ນ້ອງເອີຍ. ສະແດງວ່າເຮົາກໍປະໄວ້ຕື່ມອີກມື້ໜຶ່ງ ແລ້ວມື້ອື່ນຈຶ່ງຈະມາເກັບເອົາພີ່ນ້ອງ ຖືກບໍ່ຖືກກໍຢ່າມັນເນາະ. ກໍຊິປະມານນີ້ແຫຼະ. ໃສ່ເດີ ເຮົາເຂົ້າຢູ່ໃສລະ ມັນກະ ອາດຈະຫາເບິ່ງກັນເດີ ຊອກບ່ອນເຂົ້າກ່ອນ. ດຽວນີ້ສະພັດປ່າອ້ອຍມັນແຫ້ວໝົດ ຈະແມ່ນໄຟລາມບໍ່ ວ່າຕາຍໝົດປ່າອ້ອຍກໍໄດ້. ໜ້າຈະແມ່ນຢູ່ແຖວນີ້ບໍ່. ກໍມັດໄວ້ຢູ່. ຫຼັງແລກ ຫຼັງແລກກໍບໍ່ເອົານີ້ ຢູ່ຊື່ໆ. ໂອ້ ແຕ່ວ່າແກ່ນເຂົ້າໂພດນີ້ ຈະແມ່ນໜູຊິງບໍ່? ພີ່ນ້ອງ ກໍມີໝົດແນ່ ຍັງຈະປະອີກມື້ໜຶ່ງກ່ອນ ບໍ່ຖືກກໍຢ່າ ໝານຫຼືບໍ່ໝານກໍ ອາຈານຈະໃສ່ອັນນ່າ ຫົວເສື້ອອີກບາດໜຶ່ງນີ້ ປະມານນີ້ ໃສ່ຢູ່ນີ້ເນາະ. ນີ້ ແຕ່ກໍຂີ້ມັນກໍມາກິນຢູ່ ແຕ່ບໍ່ຖືກ ເພາະວ່າສະແດງວ່າເຂົາໃສ່ຫຼາຍລອບຫຼາຍຕາວຫັ້ນນະ ແລ້ວໜູບໍ່ຖືກຊິເນາະ. ເບິ່ງຫຼັງທີສອງ ໂອ້ ຫຼັງທີສອງກໍບໍ່ເອົານີ້ ຍັງຢູ່ຊື່ໆນີ້ ຢູ່ໃນພຸ້ນພີ່ນ້ອງເອີຍ. ເອີຍ ຢາມໄປແລ້ວນີ້ ໝາຍຖົງຢາງສີຂຽວໆນີ້ແຫຼະ. ເບິ່ງຫຼັງນີ້ເບິ່ງດູ ໄດ້ຈັກໂຕຈັກແຕ້ມບໍ່? ຫຼັງນີ້ກໍບໍ່ເອົາ ຢູ່ຊື່ໆ. ນີ້ ເຫຍື່ອເຂົ້າໂພດເອົາ ມື້ອື່ນຈຶ່ງຄ່ອຍມາເກັບນຳກັນເນາະພີ່ນ້ອງເນາະ. ມື້ນີ້ໃສ່ຕໍ່ກ່ອນເນາະ ບໍ່ຖືກກໍ ເພາະວ່າເຂົາມາໃສ່ຫຼາຍລອບແລ້ວກໍໜູມັນຮູ້ແລ້ວພີ່ນ້ອງເອີຍ. ເພາະວ່າເບິ່ງແມ ເຫັນແຕ່ຮອຍປ່າອ້ອຍນະ ລຸ່ມສະຊູ້ສະຊາຍ ບໍ່ຮູ້ວ່າ ຢາມແລ້ວ. ເບິ່ງຫຼັງທີສີ່ກ່ອນນະ ຫຼັງທີສີ່ກໍໃສ່ຢູ່ນີ້ກໍບໍ່ເອົານີ້ ຢູ່ຊື່ໆ. ນັ້ນ ເບິ່ງແມ່ນແຕ່ວ່າຮອຍກັດກິນອ້ອຍມັນກໍມີຢູ່ພີ່ນ້ອງ ເຫັນບໍ່ນີ້ນະ ສະຊູ້ສະຊາຍນີ້ນະ. ກໍໃສ່ໄປໃນນີ້ແຫຼະ ບໍ່ຖືກກໍບໍ່ເປັນຫຍັງພີ່ນ້ອງ ຫາກິນ ຄິດເບົາຈັນຫາຍາກແລ້ວເດີໜູນະ. ໄປ ຊອກເບິ່ງກ່ອນ ທາງໃດເນາະ ເຮົາຍັງມັດໄວ້ນະ. ໄປ ໂອ້ ໜ້າຊິເຂົ້າຢູ່ບໍ່ພີ່ນ້ອງເອີຍ. ສີ່ຫຼັງລະ ມິດອີ່ມຊິມຢູ່. ໜູປ່າອ້ອຍນີ້ກໍຫາຍາກ ແຕ່ວ່າມີ FC ເດ້ພີ່ນ້ອງ ມີ FC ບອກວ່າໃຫ້ເອົາເຫຍື່ອປູ ແຕ່ເບົາຈັນຫາເຫຍື່ອປູບໍ່ໄດ້ ໄປຕະຫຼາດກໍບໍ່ເຫັນພີ່ນ້ອງເອີຍ. ບໍ່ແມ່ນເຫຍື່ອປູ ໜ້າຈະເຂົ້າດີ. ນີ້ເດ້ ນີ້ກໍບໍ່ເຂົ້າ ຢູ່ຊື່ໆຢູ່ນີ້. ອ້ອຍຢູ່ບ່ອນນີ້ນະ ບ່າວຈັນກໍເລີຍມາໃສ່ຢູ່ນີ້ນະນີ້ ເຫັນບໍ່ພີ່ນ້ອງ? ໄປ ໂອ້ ຫຼາຍຄົນຫາກິນໂພດ. ນີ້ເດີ ຢູ່ນີ້ກໍບໍ່ລັນຢູ່ຊື່ໆ. ໂອ້ຍ ໜູບໍ່ເອົາເຂົ້າໂພດ ບໍ່ແມ່ນໜູບໍ່ເອົາເຂົ້າໂພດພີ່ ມັນບໍ່ຢາກມີແລ້ວພີ່ນ້ອງ ຄວາມຈິງນະ. ກໍໃສ່ປະໄວ້ອີກມື້ໜຶ່ງກ່ອນ ຢ່າມັນບໍ່ໝັ້ນ ບໍ່ເປັນຫຍັງ. ໄປທາງພີ້ ມີຫ້າຫົກລະ ຫົກ ນີ້ກໍບໍ່ລັນນີ້. ເບິ່ງຫຼັງຕໍ່ໄປ ປ່າອ້ອຍກໍໝຸ່ນອຸ້ຍປຸ້ຍໝົດ ພີ່ນ້ອງເອີຍ. ຫຼັງນີ້ກໍບໍ່ເອົານີ້ ຫຼັງນີ້ກໍຍັງຢູ່ຊື່ໆ. ໂອ້ຍ ໜີໄປໃສນໍ? ໄປ ຢາມມາຫຼາຍຫຼັງແລ້ວ ມິດອີ່ມ. ຫຼັງນີ້ກໍບໍ່ເອົານີ້ ຢູ່ຊື່ໆຢູ່. ໂອ້ ພີ່ນ້ອງ ໄປທາງນີ້ບາດນີ້ນະ ກັບຈະເບິດມາແລ້ວລະ ຈະໝົດລະ ບໍ່ແມ່ນຈະໝົດລະ ບໍ່ມາ ນີ້ ຍັງເຫຼືອກັບຫຼັງໜຶ່ງບໍ່ ສອງຫຼັງບໍ່? ໂອ້ ບໍ່ເອົານີ້ ຂາວໆຢູ່ພີ່ນ້ອງເອີຍ. ຫຼັງນີ້ກໍບໍ່ເອົາ ຕາຍແລ້ວ. ບໍ່ໄດ້ກິນໜູປ່າອ້ອຍແລ້ວພີ່ນ້ອງເອີຍ. ໂອ້ ຫາຍາກ ຫາຍາກ ຫຼາຍຄົນຫາກິນໂພດພີ່ນ້ອງ. ນີ້ມັນຄອຍຂຸດກິນ ແຕ່ກໍຍັງເຫຼືອໂຕຢູ່ ແຕ່ບໍ່ຫຼາຍນະພີ່ນ້ອງ ກໍຈະປະມານນີ້ແຫຼະ. ໄປເບິ່ງຫຼັງສຸດທ້າຍກ່ອນ ຖິ້ມປະຢູ່ນີ້ແຫຼະ ບໍ່ໝານກໍມື້ອື່ນຈັ່ງຄ່ອຍເກັບເລີຍ. ບໍ່ລັນເລີຍ. ອັນນີ້ກໍບໍ່ລັນເລີຍ ຢູ່ຊື່ໆ ໝົດແລ້ວ ມິດຈີລີ. ສະບາຍດີພີ່ນ້ອງ ການຢາມໜູປ່າອ້ອຍເຮົາກໍຢາມໝົດແລ້ວພີ່ນ້ອງເອີຍ. ບໍ່ລັນເລີຍ ແລະບໍ່ຕິດເລີຍ ແລ້ວກໍຖືວ່າ ໂອ້ ນາຍພານເພິ່ນມາເລາະເອົາແທ້ເອົາວ່າ ພີ່ນ້ອງເອີຍ. ໜູກໍມີຢູ່ ແຕ່ວ່າຫາກບໍ່ມີຫຼາຍແລ້ວ ມັນຖືວ່າຢ້ານແລ້ວ ເວົ້າໄປກໍໜູກໍຢ້ານແລ້ວ ພີ່ນ້ອງເອີຍ. ເຂົາມາກວດຫຼາຍໂພດ ບ່າວຈັນກໍປະມານເດືອນປາຍແລ້ວ ກໍບໍ່ຮູ້ວ່າມັນເປັນແນວໃດ ຫຼາຍຄົນຫາກິນເນາະ ມີແຕ່ປ່າໄມ້ອ້ອຍກໍລົ້ມຫັກປູເປໝົດ ພີ່ນ້ອງເອີຍ. ເອົາ ສະແດງຄວາມຂອບໃຈເດີ ບໍ່ໝານອີກແລ້ວ ມື້ນີ້ກໍບໍ່ໄດ້ກິນປີ້ງໜູປ່າອ້ອຍອີກແລ້ວ ພີ່ນ້ອງ. ພົບກັນໃນຄລິບຕໍ່ໄປ ມື້ອື່ນເຊົ້າຈຶ່ງຈະພາພີ່ນ້ອງມາຢາມອີກ ຖືກບໍ່ຖືກກໍເລີຍເກັບເອົາເລີຍພີ່ນ້ອງເອີຍເນາະ ຍັງປະອີກຄືເກົ່າເດີ 11 ຫຼັງນີ້ແຫຼະພີ່ນ້ອງ ປະມານນີ້ແຫຼະ. ເອົາ ຄລິບນີ້ກໍສະແດງຄວາມຂອບໃຈທີ່ວ່າເຂົ້າມາຕິດຕາມຮັບຊົມເບິ່ງສຸດກົກສຸດປາຍເນາະ ບ່າວຈັນກໍຂໍຂອບອົກຂອບໃຈເດີພີ່ນ້ອງເດີ. ເອົາ ບໍ່ໝານກໍບໍ່ເປັນຫຍັງເນາະພີ່ນ້ອງ ຫາຢູ່ຫາກິນອາໄສທຳມະຊາດຍາກໆໜ້ອຍໜຶ່ງແດ່ພີ່ນ້ອງ ບ່ອນມີກໍຖືວ່າຈະງ່າຍ ບ່ອນບໍ່ມີກໍຍາກໆຫັ້ນແຫຼະພີ່ນ້ອງ. ເອົາ ຂໍໂທດອະໄພພີ່ນ້ອງ ກໍມາລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສຳລັບຄລິບນີ້ກໍບາຍບາຍ ຝາກໄລຝາກແຊກັນເດີພີ່ນ້ອງເດີ. ສະຫວັດດີຄັບພີ່ນ້ອງ.